ນະມັດສະການພໍ່ແມ່ຄູບາອາຈານ ຈະເລີນພອນ ອອກຕົນຍາດໂຍມ. ອັນນີ້ກໍຊິເປັນຜານ້ອຍນະ ທີ່ຢູ່ໃນແຄມບ້ານແຄມເຮືອນນະ. ຕອນທີ່ເມືອບ້ານ ຈະໄດ້ລົງໄປແວ່ພັກແວ່ເຊົາຢູ່ທີ່ນັ້ນ. ນີ້ກໍຈະເປັນໂຍມພໍ່ໂຍມແມ່ນະ ຫຼືວ່າຍາດໆພີ່ນ້ອງ ຈະຄອຍຕ້ອນຮັບ ຄອຍໃສ່ບາດໃຫ້ສັນຕອນເຊົ້າ ຍາດພີ່ນ້ອງພາຍໃນຄອບຄົວ ບໍ່ໄດ້ມີອີ່ຫຍັງຫຼວງຫຼາຍ. ນີ້ເປັນໂຍມແມ່ ນີ້ເປັນໂຍມແມ່ຂອງອາດຕະມາພາບເອງ ໂຍມແມ່ຂອງຄູບາ ເບຍລາວ ແກ່ແລ້ວ. ອັນນີ້ກໍຈະເປັນນ້ອງສະໃພ້ນະ ນ້ອງສະໃພ້. ນີ້ກໍມີແຕ່ລູກຫຼານໝົດແລ້ວນະ ແກ່ເຖົ້າແລ້ວ ພໍ່ຕາຍແລ້ວນະ. ກໍເປັນຫຼານ ເມົາແລ້ວເນາະ ຢູ່ໃນຖ້ຳຜູ້ດຽວ ເປັນໂຍມປ້າ ກໍແນ່ແລ້ວ ວ່າຍິນແລ້ວວ່າສຽງເພງ. ກໍໄດ້ມາທຳບຸນ. ນີ້ກໍລູກຫຼານ ນີ້ກໍຫຼານ ຫຼານສາວ ໂຍມຫຼານສາວ ນີ້ກໍນ້ອງນຸ່ງນະ ຄົນພາຍໃນຄອບຄົວນັ້ນແຫຼະ ທີ່ເພິ່ນມາທຳບຸນ ເພິ່ນໃສ່ບາດຕອນເຊົ້າ ກໍຂໍອະນຸໂມທະນາສາທຸນະ. ປີນີ້ກໍວ່າຊິເມືອອີກ. ແມ່ນຫຍັງ ຄວາຍບໍ? ນີ້ກໍເປັນນ້ອງສາວ ມາຝັ່ງນີ້ກໍຝັ່ງຜູ້ຊາຍ ນ້ອງຊາຍ ນ້ອງເຂີຍນະ ໂຍມນ້ອງຊາຍ ໂຍມນ້ອງເຂີຍ ໃສ່ບາດນີ້ເປັນນ້ອງຊາຍ ໂຍມນ້ອງຊາຍ ໂຍມພໍ່ ນີ້ເປັນນ້ອງຊາຍ ນ້ອງຊາຍທີ່ຖັດກັບຫຼວງພີ່ເອງ ຫຼືວ່າຄູບາເອງ. ຜູ້ນີ້ແຫຼະ ນີ້ເປັນໂຍມພໍ່ ໂຍມພໍ່ຂອງອາດຕະມາພາບເອງ ມາໃສ່ບາດອະນຸໂມທະນາບຸນ. ກໍຄິດວ່າປີນີ້ກໍຊິໄດ້ເມືອອະນຸເຄາະເຂົາເຈົ້າ ໃຫ້ເຂົາເຈົ້າໄດ້ໃສ່ບາດ. ອ້າວ ຖວາຍໃຫ້ ນີ້ເປັນຫຼານຊາຍນະ ນີ້ລູກຂອງພໍ່ເອງ. ອັນນີ້ຊ່ວງສົງການນະ ເຂົາເຈົ້າກໍໄດ້ຖວາຍ ອັນນີ້ນ້ອງຊາຍ ດອກໄມ້ຂອງຫອມໃຫ້ພໍ່ແມ່ຄູບາອາຈານ ອັນນີ້ຫຼານ ແລ້ວກໍມາຫົດມາສົງ ກໍເມື່ອໄດ້ເມືອບ້ານກໍໄດ້ມານຳພາ. ນີ້ເປັນຫຼານສາວ ໂຍມຫຼານສາວ. ອ້າວ ໂຍມຫຼານອີກ ອ້າວ ຍົກຂຶ້ນ ເອງນະ. ອ້າວ ສາທຸ ໄດ້ເມືອອະນຸເຄາະເຂົາເຈົ້າ. ອ້າວ ໄດ້ ອ້າວ ສາທຸ. ນີ້ກໍຈະເປັນ ເອົາ ເຂົ້າມາພຸ້ນ ລູກຫຼານ ມາໂຍມແມ່ ເຂົ້າມາບາດນີ້. ຫຼານນ້ອຍ ລູກນ້ອຍ ຫຼານນ້ອຍ ກໍຊ່ວງປີໃໝ່ກໍໄດ້ເມືອ ນີ້ດອກໄມ້ຖວາຍຄູບາອາຈານ ໄດ້ເມືອນຳພາເຂົາເຈົ້າເຮັດບຸນເຮັດທານ ມາ ມາ ການໃຫ້ທານ ໃນການຮັກສາສິນ ໃນການຈະເລີນພາວະນາ ຫຼື ໃນການມີຄວາມເຄົາລົບຄາລະວະ ສາທຸ ພໍ່ແມ່ຄູບາອາຈານ. ການເຄົາລົບ ຫຼືວ່າຄວາມອ່ອນນ້ອມຖ່ອມຕົນ ການຝຶກໃນຂັ້ນແລກໆ ໃນການທີ່ເຮົາຈະເປັນຄົນດີໄດ້ ກໍເລີ່ມຈາກການທີ່ເຮົາເປັນຜູ້ມີຄວາມອ່ອນນ້ອມຖ່ອມຕົນ ຄືຈັ່ງຢູ່ໃນພະສູດ ມຸງຄຸນສູດ ອັນນີ້ກໍອົງສຳມາສຳພຸດທະເຈົ້າກໍຕັດໄວ້ນະ. ຄາລະໂວ ຈະ ນິວາໂຕ ຈະ ສັນຕຸດຕິ ຈະ ສັນຍຸດຕາ ກະຕັນຍຸຕາ ກາເລນະ ທຳມັດສະວະນັງ ເອຕະມັງຄະລະມຸດຕະມັງ ນີ້ເພິ່ນວ່ານະ. ຄາລະໂວນີ້ກໍຄືຄວາມເຄົາລົບ ຄວາມເຄົາລົບ ຄວາມອ່ອນນ້ອມຖ່ອມຕົນ ຄວາມເຄົາລົບ ຄວາມອ່ອນນ້ອມຖ່ອມຕົນນີ້ກໍເປັນການສ້າງເຫດສ້າງປັດໄຈ ເພື່ອທີ່ຈະໄປເກີດໃນຕະກູນສູງ ເກີດໃນຕະກູນສູງເດ້ ເກີດໃນຕະກູນສູງ. ຄາລະໂວ ຈະ ນິວາໂຕ ນີ້ກໍສ້າງເຫດເພື່ອໃຫ້ໄດ້ເກີດໃນຕະກູນສູງ ການເຄົາລົບ ການນົບໄຫວ້ ການກາບ ການໃຫ້ອາສະນະ ແກ່ສະມະນະ ຫຼືພາມ ຜູ້ມີສິນ ຫຼືວ່າແກ່ຜູ້ທີ່ ເປັນຜູ້ເຖົ້າຜູ້ແກ່ ຫຼືເປັນຜູ້ທີ່ເຄົາລົບເກງ ຢູ່ພາຍໃນຄອບຄົວ ຫຼືເປັນພໍ່ແມ່ ເປັນບິດາມານດາກໍດີນະ. ນີ້ກໍນຳພາເຂົາໃນຂັ້ນແລກໆນະ ເພາະວ່າ ເອົາ ມາ ເຂົ້າມາຫົດ ນ້ຳ ຢູ່ທາງນີ້ກໍເປັນບ້ານເມືອງທີ່ເປັນບ້ານນອກຄອກນາ ພ້ອມກັນ ແລ້ວກໍຈະເຂົ້າມາຫົດບາດດຽວເລີຍ. ເອົາ ຄ່ອຍໄດ້ສຶກສາ ພ້ອມພຽງ ກັບ ເລື່ອງລະບຽບ ເລື່ອງວິໄນ ເລື່ອງອີ່ຫຍັງພໍປານໃດ. ຄູບາອາຈານ ພໍອາດຕະມາໄດ້ເຂົ້າມາບວດໃນພະພຸດທະສາສະໜາ ແລ້ວກໍໄດ້ສຶກສາ. ເອົາ ປຽກໄດ້ຢູ່ດອກ ປຽກກໍມັນແຫ້ງຢູ່ດອກ ມື້ແລງ ກໍເລີຍໄດ້ເຂົ້າໄປຮຽນຮູ້ເລັກໆນ້ອຍໆ ກໍນຳໄປບອກໄປສອນໃຫ້ລູກຫຼານ ພໍ່ແມ່ ຫຼື ນ້ອງນຸ່ງ ໃຫ້ເຂົາເຈົ້າໄດ້ສຶກສານຳ ໃຫ້ເຂົາເຈົ້າໄດ້ປະຕິບັດນຳ. ສາທຸ ເປັນການດີ ອະນຸໂມທະນາເດີ. ເປັນການທຳໜ້າທີ່ຂອງ ຕັ້ງໃຈເຮັດວຽກເຮັດການ ລູກນະ ຫຼືວ່າເປັນການທຳໜ້າທີ່ຂອງມິດ ຂອງສະຫາຍ ຂອງ ໃຈເບີກບານ ຍາດຕິພີ່ນ້ອງກໍດີນະ ຕາຍໄວ ພິກຂຸ ຫຼື ພິກຂຸນີ ຫຼື ຜູ້ໃດນະ ນຳພາ ຄວນກະທຳ ສິ່ງໃດມັນດີກໍເຮັດເອົາ. ມານດາບິດາ ຫຼື ຍາດຕິພີ່ນ້ອງ ຫຼື ຍາດມິດບໍລິວານທັງຫຼາຍນະ ຜູ້ບໍ່ມີສັດທາກໍໃຫ້ໄດ້ມີສັດທານີ້ນະ ຜູ້ບໍ່ມີສິນກໍໃຫ້ເພິ່ນໄດ້ຮູ້ຈັກໃນການຮັກສາສິນ ໃນການນີ້ ໃຫ້ເປັນຜູ້ມີສິນ ຫຼືວ່າການທີ່ເຂົາເປັນຄົນຂີ້ຖີ່ ມັກເປັນຄົນຂີ້ຖີ່ ບໍ່ເຄີຍຈາຄະ ບໍ່ເຄີຍໃຫ້ທານ ບໍ່ເຄີຍອີ່ຫຍັງ ກະໄດ້ເວົ້າ ໄດ້ເຍາະ ໄດ້ອອຍ ໄດ້ອັນນັ້ນ ພໍໃຫ້ເຂົາເຈົ້າໄດ້ຮູ້ຈັກໃນການໃຫ້ທານນະ ແລ້ວກະຈາກເຂົາເຈົ້າທີ່ເປັນຄົນທີ່ ລູກຫຼານ ມີປັນຍາໜາ ປັນຍາຕຶບ ກະໃຫ້ເຂົາເຈົ້າໄດ້ຮູ້ຈັກໃນການເປັນຜູ້ມີປັນຍາ ໄດ້ສະດັບ ໄດ້ສຶກສາໃນພະທຳຄຳສອນ.